ທີ່ເບິ່ງມາທັງເບິດທັງມວນ ແລ້ວກໍຟັງທີ່ທຸກຄົນສະຫຼຸບມາ, ຂ້ານ້ອຍຄິດໄດ້ຢ່າງດຽວວ່າ ບໍ່ວ່າແຕ່ການຈັດງານອັນໃດກໍຕາມ, ແມ້ແຕ່ເຮົາຈະມານັ່ງນຳກັນຢູ່ທຸກມື້ນີ້ ແລະ ໄປລົງ take action ຕົວຈິງ, ມັນໜີບໍ່ພົ້ນກໍຄືການປະຊຸມວາງແຜນ. ແລ້ວທີ່ເຮົາເຫັນບັນຫາ ແລ້ວເຮົາສາມາດແກ້ໄຂມັນໄດ້ຕະຫຼອດເວລາ ກໍຄືທຸກຄັ້ງທີ່ເຮົາໄປເຮັດ, ເຮົາເຫັນ, ເຮົາມາລົມກັນ, ເຮົາມາສະຫຼຸບກັນ, ເຮົາມາປະເມີນຢູ່ຕະຫຼອດເວລາ. ມັນບໍ່ໄດ້ແຄ່ວ່າເຮັດໆໆໄປ ແລະ ແລ້ວ ແລະ ຖິ້ມ, ແຕ່ມັນເຮັດໄປເພື່ອເຮົາຢາກຈະແກ້ໄຂ ແລະ ພັດທະນາມັນແທ້. ນີ້ຄືການເປັນຕັ້ງໝຸດໝາຍໃນການທີ່ເຮັດງານໃດງານໜຶ່ງ. ຄູນ້ອຍວ່າມັນສຳຄັນເດ້. ເພາະວ່າບໍ່ວ່າເຮົາຈະເຮັດງານໃດກໍຕາມ, ເຮັດງານຄ້າຍ, ເຮັດງານຊັ້ນຮຽນນ້ອຍຍ່ອຍອີ່ຫຍັງກໍຕາມ, ມັນຈະຕ້ອງມີໃຫ້ຄົບສູດແບບນີ້. ຊະສ່ວນຫຼາຍເຮົາຫຼັງໆນີ້ເລີ່ມຈະບໍ່ມີການສະຫຼຸບແລ້ວ. ມັນກໍເລີຍບໍ່ຮູ້ເລີຍວ່າເຮັດໄປຈັກດີບໍ່ດີ, ເຮັດໄປຈັກໄດ້ອີ່ຫຍັງຫຼືບໍ່. ເຮົາບໍ່ໄດ້ມີການຊັດເຈນນຳຕົວເອງຕັ້ງແຕ່ແລກ. ກຸ່ມຂອງເຮົາເອງກໍບໍ່ມີພະລັງ ແລະ ກໍບໍ່ໄດ້ຊັດເຈນນຳກັນຕັ້ງແຕ່ແລກ. ແຕ່ຄັ້ງນີ້ ຄັນທີ່ວ່າເຕັນຊື່ລົງມືເອງ, ນຳພາປະຊຸມເອງ, ໃຫ້ເຮົາຕັ້ງໝຸດໝາຍເລີຍວ່າຄັ້ງນີ້ເຮົາຈະມາອີ່ຫຍັງ, ເຮົາຈະພັດທະນາຕົວເອງດ້ານໃດ, ເຮົາຈະມາອັບສັກກະຍະພາບຕົວເອງດ້ານໃດ. ທຸກຄົນກໍຈະໄດ້ໄປໃນສ່ວນທີ່ຕົວເອງຕັ້ງໝຸດໝາຍມາ. ແນ່ນອນທຸກຄົນໄດ້ກ້າວຂ້າມຕົວເອງ, ເພາະເຮົາເຮັດງານທຳມະຄັ້ງໜຶ່ງ, ເຮົາຈະໄດ້ບຳເພັນໂດຍຕົວມັນເອງຢູ່ແລ້ວ. ສິ່ງໃດທີ່ເຮົາບໍ່ຢາກເຮັດນັ້ນແຫຼະ, ມັນກຳລັງມາຖືກທາງລະ. ເຮົາຈະຕ້ອງໄດ້ຝືນສິ່ງເຫຼົ່ານັ້ນ, ກ້າວຂ້າມສິ່ງເຫຼົ່ານັ້ນ. ຄູນ້ອຍກໍເຄີຍຢູ່ຈຸດສຸມທີ່ຄູນ້ອຍບໍ່ຢາກເວົ້າຫຍັງກັບໃຜ, ບໍ່ຢາກເຮັດຫຍັງກັບໃຜ, ບໍ່ຢາກປະຕິສຳພັນກັບໃຜ. ແຕ່ດ້ວຍ ນະ ຕອນນັ້ນທີ່ຄູນ້ອຍເຂົ້າມາ, ມັນມີໃນຊ່ວງທີ່ແບບວ່າຈັດຄ້າຍເລື້ອຍໆ, ມັນກໍເລີຍໄດ້ມີປະຕິສຳພັນກັບຄົນເລື້ອຍໆ, ເຊິ່ງມັນກໍໄດ້ກ້າວຂ້າມນຳຕົວເອງມາໃນຈຸດນັ້ນແລ້ວ. ເຖິງປັດຈຸບັນນີ້ກໍຮູ້ສຶກວ່າໄດ້ກ້າວຂ້າມອີກ. ໄດ້ກ້າວຂ້າມໃນຫຍັງ? ກ້າວຂ້າມມາເປັນຜູ້ເບິ່ງ, ຜູ້ຈັດ, ຜູ້ນຳ. ພໍຢູ່ໃນລະດັບຫົວແລ້ວ, ເຮົາຈະນຳພາກຸ່ມຂອງເຮົາເປັນຈັ່ງໃດ? ຫົວຈະຕ້ອງມີວິທີການຈັ່ງໃດ? ຫົວຈະຕ້ອງເຮັດຈັ່ງໃດ? ມັນຈະອີກບໍລິບົດໜຶ່ງແລ້ວ. ກໍເລີຍຮູ້ສຶກວ່າຄັ້ງນີ້ບໍ່ຕ່າງຫຍັງກັບເອື້ອຍດິດເວົ້າສາມຄຳ, ປະສົບການ. ເພາະເຮົາມາໂດຍທີ່ບໍ່ໄດ້ຮູ້ອີ່ຫຍັງເລີຍ. ບໍ່ໄດ້ມີການຮັບມືຫຍັງເລີຍ. ສະນັ້ນແລ້ວ ປະຊຸມຄັ້ງແລກສຳຄັນ. ແຜນໜຶ່ງ ສອງ ສາມ ສີ່ ຫ້າ ຈະຕ້ອງຕຽມພ້ອມໃຫ້ເບິດ. ເຖິງເຮົາບໍ່ໄດ້ຕຽມໄດ້ທັງເບິດ, ແຕ່ເຮົາເຫັນແລ້ວວ່າຄັ້ງນີ້ມັນຈະຕ້ອງເຈີອີ່ຫຍັງແດ່ໃນສະຖານະການແທ້. ເຮົາຈະຕ້ອງຄິດໃຫ້ໄດ້ວ່າ ໂອເຄ ຖ້າໄຟດັບເປັນຈັ່ງໃດ? ຖ້າຝົນຕົກເຮັດຈັ່ງໃດ? ຖ້າບໍ່ມີໄມເປັນຈັ່ງໃດ? ຖ້າບໍ່ມີພີ່ລ້ຽງພຽງພໍເປັນຈັ່ງໃດ? ມັນຈະຕ້ອງໄດ້ວິເຄາະທຸກຢ່າງເລີຍ. ແລ້ວແຕ່ລະໂຮງຮຽນທີ່ເຮົາໄປ ຫຼັກຮ້ອຍອັບຂຶ້ນເບິດເລີຍ. ແລະ ພີ່ລ້ຽງຂອງເຮົາມີແຄ່ພຽງເທົ່ານີ້ 19 ຄົນທີ່ເຕັມແມັກ. ບາງມື້ມາບໍ່ຄົບກໍຄືໜ້ອຍກວ່ານີ້. ພີ່ລ້ຽງໄຕ້ຫວັນບໍ່ເວົ້າຢູ່ແລ້ວ ເພາະວ່າສື່ສານກັບນ້ອງໆບໍ່ໄດ້. ຄົນທີ່ທາງນັ້ນ ແລະ ແມ້ແຕ່ອາວຸໂສເຮົາເອງຄາດຫວັງກໍຄືຄົນທີ່ສື່ສານໄດ້ ກໍຄືທີມພວກເຮົາ. ແຕ່ຖາມວ່າ 100 ກວ່າຄົນກັບ 19 ຄົນມັນພຽງພໍ? ມັນບໍ່ສາມາດພຽງພໍໄດ້ຢູ່ແລ້ວ. ແຕ່ເຮົາກໍຍັງຮູ້ສຶກວ່າເຮົາຢາກຈະໄປຢູ່ທຸກຈຸດ ຖືກບໍ່ຖືກ? ນີ້ແຫຼະທີ່ໃຫ້ເຮົາເອົາຮັກສາຄວາມຮູ້ສຶກນີ້ໄວ້ ເພາະວ່າຫຍັງ? ເຮົາບໍ່ໄດ້ເຮັດແຄ່ຢູ່ບ້ານເຂົາເຈົ້າ, ບໍ່ໄດ້ເຮັດແຄ່ຢູ່ໄທ, ບໍ່ໄດ້ເຮັດແຄ່ຫ້າຄັ້ງນີ້, ເຮົາຍັງຈະເອົາໄປເຮັດຢູ່ບ້ານເຮົາອີກ ກໍຄືທູດສະຫວັນ. ທູດສະຫວັນ 50 ກວ່າຄົນ ແລ້ວພີ່ລ້ຽງບໍ່ຮອດ 20 ຄົນ, ບໍ່ຕ່າງຫຍັງກັບຢູ່ນີ້, ບໍ່ພຽງພໍຢູ່ແລ້ວ. ສະນັ້ນໃຫ້ເຮົາເອົາຄວາມຮູ້ສຶກນີ້ວ່ານ້ອງກໍຕ້ອງການຄືກັນ. ທີ່ຈິງມາໃນຄັ້ງນີ້ ຄູນ້ອຍກໍເຫັນເລີຍວ່າທຸກຄົນ, ນ້ອງໆທຸກຄົນນະ ມີປົມດ້ອຍຄືກັນເບິດ. ຍິ່ງນ້ອຍໆແບບນີ້ນະ ບໍ່ແມ່ນບໍ່ໄດ້ມີປົມດ້ອຍເດ້. ຄິດພາບຫາຕົວເອງຕອນຍັງນ້ອຍກໍຄືກັນ, ມັນມີສ່ວນທີ່ຂາດໄປຢູ່ແລ້ວ. ມັນເຈີຄົນຢູ່ອ້ອມຂ້າງ, ໝູ່ເພື່ອນຢູ່ໃນຫ້ອງ, ຜູ້ໃຫຍ່ອີ່ຫຍັງຕ່າງໆ ຖືກເວົ້າໃຫ້ບໍ່ເຂົ້າໃຈ, ມີໂລກສ່ວນໂຕອີ່ຫຍັງຕ່າງໆ ທຸກຄົນເຈີຢູ່ແລ້ວ. ແຕ່ມັນຈະມີຈັກກີ່ຄົນທີ່ໄປໄຂ ຫຼືຮັບຟັງໃນມຸມທີ່ເຂົາມີຢູ່. ເຊິ່ງພີ່ລ້ຽງຂອງເຮົານັ້ນແຫຼະທີ່ເຂົ້າໄປປະກົບຂ້າງເຂົາເຈົ້າຫັ້ນແຫຼະ ທີ່ຈະເປັນຄົນທີ່ເປີດໃຈໄດ້. ກໍເລີຍຮູ້ສຶກວ່າ ທີ່ຈິງມັນບໍ່ໄດ້ຕ່າງຫຍັງກັບຕອນເຮົາຍັງນ້ອຍ. ຖ້າເຮົາລອງແບບວ່າຍ້ອນໄປວ່າຕອນແຕ່ກີ້ເຮົາເປັນຈັ່ງໃດ, ເມື່ອເຮົາເຂົ້າໃຈຕົວເອງແລ້ວນະ ຄູນ້ອຍຮູ້ສຶກວ່າການທີ່ເຂົ້າໃຈຕົວເອງ ຫຼືຍ້ອນມອງສ່ອງຕົວເອງ ເຮົາຈະເຂົ້າໃຈຜູ້ອື່ນໄດ້ດີທີ່ສຸດ. ຂະໜາດເຮົາຍັງມີບັນຫາ, ຜູ້ອື່ນກໍຍິ່ງຍ່ອມມີບັນຫາຢ່າງແນ່ນອນ. ແຕ່ເຮົາສາມາດກ້າວຂ້າມບັນຫານັ້ນໄດ້ຈັ່ງໃດລະ? ມັນເປັນການແຊຣິງ. ຄືເຮົາມາເປັນຈິດອາສາໃນທີ່ນີ້, ເຮົາມາຊ່ວຍເຫຼືອຜູ້ຄົນແບບນີ້, ຈັດຄ້າຍແບບນີ້, ມັນເປັນການແຊຣິງສິ່ງທີ່ເຮົານະ ກ້າວຂ້າມສິ່ງເຫຼົ່ານັ້ນມາ ແລ້ວມາຊ່ວຍເຫຼືອນ້ອງ. ເຮົາຮູ້ອັນໃດ ເຮົາບອກອັນນັ້ນ, ຮູ້ໜຶ່ງບອກໜຶ່ງ. ຄືສົມບອກແຕ່ຕອນນີ້ແຫຼະ, ມື້ນີ້ເຮົາໄດ້ເວົ້າຫຼາຍທີ່ສຸດແລ້ວ, ມື້ນີ້ເຮົາເຮັດຫຼາຍທີ່ສຸດແລ້ວ, ສົມມາຖືກທາງແລ້ວ. ຕອນນີ້ສົມຮູ້ແຄ່ນີ້, ສົມໃຫ້ນ້ອງເທົ່ານີ້. ແຕ່ອະນາຄົດຖ້າສົມຮູ້ຫຼາຍກວ່ານີ້, ສົມຕ້ອງສົ່ງຕໍ່ໃຫ້ນ້ອງຫຼາຍກວ່ານີ້. ແລ້ວເຮົາຍິ່ງເປັນພີ່ລ້ຽງ, ມັນຕ້ອງມີນ້ອງນຳກົ້ນເຮົາມາຫຼາຍກວ່ານີ້ຢູ່ແລ້ວ. ເຮົາກໍຈະຕ້ອງສົ່ງຕໍ່ໃຫ້ນ້ອງຫຼາຍເທົ່ານັ້ນ. ແລ້ວມັນມີນ້ອງຕໍ່ມາເລື້ອຍໆ, ສະນັ້ນສັກກະຍະພາບຂອງພີ່ລ້ຽງກໍຈະຕ້ອງພັດທະນາຂຶ້ນໄປເລື້ອຍໆ. ທີ່ຈິງອາວຸໂສເຕຍຊື່ໃຫ້ໂອກາດເຮົາຫຼາຍທີ່ສຸດແລ້ວ, ໃຫ້ເຮົາໄດ້ມາຝຶກຝົນຮຽນຮູ້ກັບງານທາງປະເທດໄທ. ຄືຄວາມໂຊກດີຂອງເຮົາ ເບື້ອງບົນເມດຕາອີ່ຫຼີ, ເພາະວ່າໂອກາດທີ່ໃຫ້ເຮົາຫາແບບນີ້ໄດ້ນະ ຫາຍາກ. ອັນນີ້ຄືເປັນການຮຽນຮູ້ໂດຍທີ່ແບບວ່າບໍ່ໄດ້ມີໃນຕຳລາສອນ, ແຕ່ເປັນການໃຫ້ເຮົານະຮູ້ ແລະ ຕະໜັກດ້ວຍຕົວເອງ. ໂດຍສະຫຼຸບລວມແລ້ວກໍຄືໃຫ້ເຮົານະເຮັດກ່ອນ, ເຮັດແລ້ວເຮົາຈະຮູ້ວ່າມັນເກີດອີ່ຫຍັງຂຶ້ນ, ເຮົາຈະເຫັນບັນຫາ. ເມື່ອເຮົາເຫັນບັນຫາແລ້ວ ເຮົາແກ້ໄຂ ແລະ ປ່ຽນແປງມັນ, ເທົ່າກັບເຮົານະໄດ້ບຳເພັນໄປແລ້ວເນາະ, ເທົ່າກັບເຮົາໄດ້ບຳເພັນຕົວເອງໄປແລ້ວ. ແລ້ວເຮັດແບບນີ້ໄປເລື້ອຍໆ, ຄັ້ງນີ້ແກ້ໄຂໄດ້ເທົ່ານີ້, ຄັ້ງຕໍ່ໄປແກ້ໄຂຂຶ້ນໄປອີກ, ແກ້ຂຶ້ນໄປເລື້ອຍໆ. ຄົນທີ່ໄດ້ບໍ່ແມ່ນຄົນອື່ນ ກໍຄືເຮົາເອງເນາະ. ແລ້ວທີ່ສິ່ງສຳຄັນກໍຄືໃຫ້ເຮົານະຕັ້ງໝຸດກ່ອນ, ອັນດັບແລກຄືຕັ້ງໝຸດໝາຍວ່າຄັ້ງນີ້ເຮົາຢາກຈະຝຶກຝົນຫຍັງ. ທຸກຄົນມີຄວາມຢາກກ້າວຂ້າມ ຫຼື ຢາກເອົາຊະນະໃຈຂອງຕົວເອງຢູ່ຕະຫຼອດເວລາຢູ່ແລ້ວ. ບໍ່ວ່າຈະຈັດຄ້າຍເດັກນ້ອຍ ຜູ້ນ້ອຍກໍບໍ່ໄດ້ມັກເດັກນ້ອຍຂະໜາດນັ້ນ ຄືກັບທຸກທ່ານຄືກັນ. ເຮົາຕ້ອງກ້າວຂ້າມໃຫ້ໄດ້ວ່າ ໂອເຄ ເຮົາຈະເອົາເດັກນ້ອຍນີ້ຢູ່ໄດ້ຈັ່ງໃດ? ແມ້ແຕ່ຄ້າຍອາວຸໂສ ໂອເຄ ເຮົາຈະຢູ່ກັບອາວຸໂສນີ້ໄດ້ຈັ່ງໃດ? ເຊັກໃຈຕົວເອງ, ໝຸດໝາຍສຳຄັນ. ຖ້າເຮົາເຮັດໄດ້ ເຮົາຜ່ານໄດ້, ນັ້ນຄືປະສົບການທີ່ດີທີ່ສຸດ, ນັ້ນຄືການບຳເພັນພາຍໃນທີ່ດີທີ່ສຸດ. ເຮົາຈະກ້າວຂ້າມທຸກວົງການໄດ້ເລີຍ, ເຮົາຈະເອົາຢູ່ທຸກວົງການເລີຍ ແລະ ສາມາດຜັກດັນຄວບຄູ່ກັນໄປກັບສາມວົງການ. ນີ້ຄືການຜັກດັນຂອງທີມເຍົາວະຊົນຂອງເຮົາ. ພວກເຮົາຮູ້ສຶກວ່າມັນຊາບຊຶ້ງໃນບ່ອນທີ່ວ່າເຮົາໄດ້ມາເຮັດຕົວຈິງ. ທີ່ຈິງກະເບີດໄຟໄປແລ້ວຄືກັນ, ບໍ່ຕ່າງຫຍັງກັບເອື້ອຍນ້ອຍເວົ້າວ່າ ເຮົານະເປັນຟີນິກຢູ່ຕະຫຼອດເວລາ. ເຮົາມາຄືເພື່ອມາເຄາະຖ່ານເກົ່າອອກ ໃຫ້ໄຟນະມັນລຸກ. ຄັ້ງນີ້ກໍຖືວ່າແຕ່ລະຄົນກໍຄືຟືນແຕ່ລະຟືນທີ່ມາລະດົມໄຟໃຫ້ກັນ. ສະນັ້ນແລ້ວການຈັດງານຈະຂາດທຸກຄົນໄປບໍ່ໄດ້. ຕ້ອງຂໍຄວາມຮ່ວມມືກັບທຸກຄົນເລີຍດ້ວຍຊ້ຳ, ເພາະທຸກຄົນຄືໄມ້ດ້າມຟືນຄົນລະດ້າມທີ່ຈະສຸມໄຟໄປນຳກັນ. ຖ້າເຮົາບໍ່ມີໄຟ, ອາວຸໂສແນມມາ, ອາວຸໂສກໍທໍ້ໃຈຄືກັນ, ແຕ່ບໍ່ສາມາດເວົ້າຄຳນັ້ນອອກມາໄດ້. ທີ່ຈິງເບື້ອງຫຼັງອາວຸໂສກໍຕ້ອງແບກຮັບອີ່ຫຍັງມາຫຼາຍຢ່າງຄືກັນ, ເສຍນ້ຳຕາມາຫຼາຍຢ່າງຄືກັນ, ເພື່ອທີ່ຢາກຈະໃຫ້ເຮົານະເຂົ້າໃຈການສົ່ງເສີມຄົນ, ເພື່ອທີ່ຢາກຈະໃຫ້ເຮົາເຂົ້າໃຈໃນການທີ່ດຳເນີນງານເອງໄດ້ແລ້ວ. ເຮົາຢູ່ໃນຂະໜາດນີ້ແລ້ວ, ເຮົາຊ່ວຍແບ່ງເບົາອີ່ຫຍັງອາວຸໂສໄດ້ແດ່. ຖືວ່າເປັນການດີໄດ໋ທີ່ໃຫ້ເຮົາຫັ້ນນະໄດ້ມາຝຶກຝົນ. ຜູ້ນ້ອຍກໍໄດ້ຍ້ອນເບິ່ງຄືກັນວ່າ ຕົວເອງກໍເຮັດມາຫຼາຍຄືກັນ, ແຕ່ອາດຈະຍັງບໍ່ໄດ້ມີປະສົບການຫຼາຍພໍ. ແລ້ວຍິ່ງແບບວ່າຂຶ້ນມາ ກ້າວກະໂດດຂຶ້ນມາ ໂດຍທີ່ເຮົາກໍຍັງຂາດປະສົບການຢູ່, ກໍເລີຍເອົາໂອກາດນີ້ແຫຼະມາຝຶກຝົນ, ເອົາໂອກາດນີ້ແຫຼະໃຫ້ທຸກຄົນໄດ້ເຫັນວ່າ ມັນຕ້ອງເຮັດຮ່ວມກັນອີ່ຫຼີ. ຄົນໃດຄົນໜຶ່ງເຮັດບໍ່ໄດ້, ບໍ່ມີການປະສານງານບໍ່ໄດ້. ສະນັ້ນແລ້ວທຸກຄົນນະກໍຄືເປັນແຂນເປັນຂາ, ເປັນຈິກຊໍໜຶ່ງຈິກຊໍທີ່ຈະເຕີມເຕັມໃຫ້ຊິ້ນສ່ວນເຫຼົ່ານັ້ນສົມບູນ. ສຳລັບຜູ້ນ້ອຍເຫັນກໍຄືສິ່ງນີ້. ຖ້າຄົນໃດທີ່ຍັງບໍ່ໄດ້ຮູ້ເປົ້າໝາຍນີ້, ເຮົາໄດ້ພະລັງນີ້ແລ້ວ, ເຮົາໄດ້ມາຮ່ວມຄັ້ງນີ້ແລ້ວ, ສາມາດສົ່ງຕໍ່ໃຫ້ກັບຄົນອື່ນໄດ້. ເຖິງປີເຕີບໍ່ໄດ້ຢູ່ໃນຄັ້ງນີ້ ໃນການສະຫຼຸບງານນີ້, ເຮົາກໍບອກບັນຍາກາດປີເຕີໄດ້, ນ້ອງຢູກິໄດ້, ເອື້ອຍດາວວັນໄດ້, ເປັນສະພານສົ່ງຕໍ່ໃຫ້ເຂົາເຈົ້ານຳຕື່ມໄປໄດ້. ເພາະທາງອາວຸໂສໄຕ້ຫວັນເພິ່ນເຕັມທີ່ຂອງເພິ່ນຢູ່ແລ້ວ, ໃຈຂອງເພິ່ນມາເຕັມຢູ່ແລ້ວ, ແຮ່ງຊື້ປີ້ຍົນຊື້ອີ່ຫຍັງຂົນກັນມາຫຼາຍກວ່າເຮົາອີກ, ຕຽມອຸປະກອນ, ຕຽມງົບການສຶກສາ, ຕຽມອີ່ຫຍັງບັກຫຼາຍໆຢ່າງຍິ່ງກວ່າເຮົາອີກ. ຈັກໄດ້ຫຼັບໄດ້ນອນຫຼືບໍ່, ກິດຈະກຳທຸກກິດຈະກຳນະເພິ່ນຕ້ອງຕຽມໄວ້ກ່ອນ. ບໍ່ຕ່າງຫຍັງກັບເຮົາຈັດຄ້າຍຫັ້ນແຫຼະ, ແລ້ວຍິງຍາວຮອດຫ້າມື້. ທີ່ຈິງຍັງມີອີກມື້ທີ 6 ວັນທີ 14 ແຕ່ເຮົາບໍ່ໄດ້ໄປຮ່ວມຊື່ໆ, ຍິງຍາວເລີຍ. ແຕ່ວ່າສິ່ງສຳຄັນກໍຄືເພິ່ນສື່ສານບໍ່ໄດ້ ຄືອາຈານກອງເວົ້າເນາະ. ມີແຕ່ວ່າຫຼັງຈາກນີ້ເຮົາກະອາດຈະໄດ້ເຮັດງານກັບອີກວນເຕົ້າອີກຫຼາຍໆສາຍທຳເລີຍເນາະ, ເພາະວ່າອີກວນເຕົ້າກໍຄືເປັນອານາຈັກທຳ. ເນາະ ເປັນອະນຸດຕະລະທຳເລີຍ. ເຊິ່ງອັນນີ້ຄືໜຶ່ງໃນອານາຈັກທຳຊື່ໆ ກໍຄືເປັນສາຍຂອງຈີສູຈົງລູ ບໍ່ໄດ້ນຳໜ້າຄືຟາອີຂອງເຮົາເລີຍ ເປັນຄົນລະສາຍເລີຍ ເປັນສາຍຈີສູ. ເຊິ່ງຈີສູກໍມີຍ່ອຍໄປຄືກັບຟາອີນີ້ແຫຼະ ກໍມີຫຼາຍຟາອີ ຂອງເຮົາກໍຟາອີຊົງເຕີແມ່ນບໍ່ ມີຟາອີສືຈີ ຟາອີນັ້ນນູ່ນນີ້ ຈີສູກໍມີຫຼາຍຈີສູຄືກັນ ແຕ່ຂອງທີ່ເຮົາໄປຮ່ວມກໍຄືຈີສູຈົງລູ. ໃຫ້ເຮົາໄດ້ຮູ້ໄວ້ວ່າເຮົາຍັງຈະຕ້ອງໄດ້ເຈີຜູ້ຄົນອີກຫຼາຍ ເພາະວ່າວັດໃຫຍ່ຂອງເຮົາສ້າງມາ ແນ່ນອນ ຕຽນຊື່ເມດຕາວ່າຈະຕ້ອງເປັນ ມິງເຕີ ຝົວຢວນ ເປັນລະດັບຝົວຢວນເພື່ອຮອງຮັບຫຼາຍໆສາຍມາ. ຖ້າຈື່ບໍ່ຜິດເນາະ ຕອນທີ່ຜູ້ນ້ອຍໄປຮ່ວມງານອີກວນເຕົ້າຢູ່ທີ່ສິງກະໂປ ສາຍຈີສູ ແຕ່ບໍ່ຈື່ທາງທ້າຍແມ່ນຫຍັງ ຈີສູນຳມີມາບຸກເບີກປະເທດລາວນຳຄືກັນ. ເຮົາກໍອາດຈະໄດ້ເປັນການຜູກບຸນສຳພັນໃນຄັ້ງນີ້ຝັ່ງປະເທດໄທ ແລ້ວອະນາຄົດອາດຈະໄດ້ໄປຮ່ວມກັນຢູ່ຝັ່ງປະເທດລາວນຳກໍໄດ້ ເຮົາບໍ່ຮູ້. ເພາະເຫຼົ່າຕຽນຊື່ຂອງເຮົາກໍຄືເປັນຜູ້ທີ່ມີບຸນສຳພັນກວ້າງໄກແຮງ ຮູ້ກັບທຸກສາຍ ລະດັບອີກວນເຕົ້າຈັ່ງຊີ້ ທຸກສາຍອາວຸໂສນະ ບໍ່ເຄີຍແບ່ງແຍກກັນ ນັ່ງຮ່ວມງານກິນເຂົ້າອີ່ຫຍັງລວມກັນອີ່ຫຍັງເປັນແບບນີ້ເລີຍ. ແຕ່ພໍແບບວ່າເຮົາແຍກອອກມາເປັນຍ່ອຍໆ ເປັນສະຖານທຳນ້ອຍແບບນີ້ແລ້ວ ມັນຈະຕ້ອງຖືຕາມພຸດທະລະບຽບເນາະ. ແຕ່ວ່າດ້ວຍນີ້ແຫຼະ ເບື້ອງບົນເມດຕາ ເຫຼົ່າຕຽນຊື່ຂອງເຮົາເມດຕາພວກເຮົາທີ່ສຸດ ທີ່ໃຫ້ເຮົານັ້ນໄດ້ໄປຮ່ວມງານກັບຫຼາຍໆສາຍ ໄປເປີດຫູເປີດຕາ ຖືວ່າເປັນການເປີດໂລກະທັດໃໝ່ ເປີດມຸມມອງໃໝ່ໆ ໃຫ້ເຮົາໄດ້ເຫັນຫຼາຍຮູບແບບ ແລະ ນຳໃຊ້ໃນຂອງຮູບແບບຂອງເຮົາເນາະ. ກໍຫວັງວ່າທຸກຄົນກໍຈົດຈຳເອົາຮູບແບບນີ້ ຫຼື ການທີ່ເຮົາມີປະສົບການໃນຄັ້ງນີ້ ເພື່ອໄປພັດທະນາໃນບ້ານຂອງເຮົາກໍແລ້ວກັນເນາະ.